ເຈາະ ມັນຫຼີກເບິດແລ້ວ. ຄັນເຈົ້າຊິປ່ຽນໂຕເກົ່າຢູ່ ມັນໃຊ້ບໍ່ດົນ ມັນສາກຊ້າ. ຄັນຊິປ່ຽນແຜງ ມັນຕ້ອງໄດ້ປ່ຽນແຜງໃໝ່ເລີຍ. ແຜງໃໝ່. ໂດຍ ແຜງໃໝ່ຕື່ມເງິນອີກ 100,000 ຈາກ 250,000 ເປັນ 350,000. 350,000 ແລ້ວບັດນີ້. ເພາະວ່າໂຕນີ້ມັນຫຼີກເບິດແລ້ວເດ້ນີ້. ໃສ່ໂຕໃດ? ໂຕໃດໂຕໃໝ່ ປ່ຽນເປັນຊຸດເລີຍບໍ່? ໂດຍ ປ່ຽນເປັນຊຸດ. ໂດຍ ປ່ຽນເລີຍ. ບໍ່ໄດ້ເປັນ 250,000. ປ່ຽນເລີຍ. ປ່ຽນເລີຍບໍ່? ໂດຍ 350,000 ເນາະ. ໂດຍ ແລ້ວສາກກໍປົກກະຕິ. ປົກກະຕິແລ້ວບໍ່? ໂດຍ. ບໍ່ມີຮັບປະກັນບໍ່? ເຮົາບໍ່ໄດ້ຖາມລາວ. ໄປຖາມລາວກ່ອນ. ເຮົາມາຖາມລາວ. ໂດຍ ຕ້ອງມີຮັບປະກັນໄດ໋ ເພາະວ່າເສຍນີ້ເນາະ. ເພິ່ນວ່າໃສ່ປົກກະຕິແລ້ວ ເພິ່ນໃສ່ຮູໃໝ່ ຫົວສາຍສາກໃໝ່. ເພິ່ນລອງສາກໃຫ້ເນາະ. ໂດຍ ເບິ່ງຫັ້ນນະ ລອງສາກ. ເຊັນເຈົ້າເປັນລາຍຊື່. ນີ້ຫວາ? ເວລາ 350,000. 300,000 ເອົາແລ້ວ. ຖືວ່າ ຟາດໄວ. ຄືຢູ່ ໂອເຄ ມີບັນຫາຊິມາຫາໃໝ່. ໂດຍ ໂດຍ ຂອບໃຈຫຼາຍເດີ. ໂດຍ. ຄາບທັກທາຍສະບາຍດີ ແລະ ສະຫວັດດີ ສະຫວັດດີຊ່ວງບັນຍາກາດຕອນເຊົ້າໆ ພີ່ນ້ອງເນາະ. ພໍດີມື້ນີ້ບ່າວແກ້ວກະມາແປງໂທລະສັບ ພີ່ນ້ອງເນາະ. ໂທລະສັບທີ່ວ່າໜ່ວຍທີສອງຂອງບ່າວແກ້ວນະ ມັນເພ ພີ່ນ້ອງເນາະ ເພ ແລ້ວກໍເລີຍມາແປງ ກະຢູ່ທີ່ຮ້ານ ຮ້ານຫຍັງອັນນີ້? ຢູ່ຮ້ານຫຍັງແຫຼະ? ຮ້ານຢູ່ເຊໂນ ພີ່ນ້ອງເນາະ. ພໍດີ ຮ້ານເຊໂນ ພໍດີບ່າວແກ້ວເດີນທາງມາກະຫຼາຍຊົ່ວໂມງເຕີບ ພີ່ນ້ອງເນາະ ເພື່ອຊິຮອດກະບໍ່ແມ່ນງ່າຍ ແລ້ວກະເລີຍມາສູ່ອ້າຍໄຊລົມ ພີ່ນ້ອງເນາະ ທີ່ວ່າເພິ່ນເຄີຍດູແລເປັນອ້າຍຮັກຂອງບ່າວແກ້ວຫັ້ນລະ ພີ່ນ້ອງເນາະ. ແລ້ວກະໃຫ້ລາວພາມາທີ່ຮ້ານຢູ່ເຊໂນ ຈັກຮ້ານຫຍັງບໍ່ຮູ້ ພີ່ນ້ອງເນາະ. ແຕ່ວ່າໂທລະສັບກະໄປສົ່ງກ່ອນ ພີ່ນ້ອງ. ກະລາຄາເທົ່າໃດເກາະ? 250,000 ປ່ຽນກົ້ນແມ່ນບໍ່? ໂດຍ ສະບາຍດີເດີ ສະບາຍດີທຸກຄົນ ທັກທາຍສະບາຍດີ. ພໍດີມາກັບອ້າຍໄຊລົມຄືເກົ່າ ພີ່ນ້ອງເນາະ. ກະກິນເຂົ້າແລ້ວບໍ່ເຈົ້າ? ຍັງ ຍັງ. ແຕ່ນອນມື້ເຊົ້ານີ້ ບ່າວແກ້ວໂທຫາວ່າພາແປງໂທລະສັບແດ່. ໂດຍ ໄດ້ມາ ພໍດີໂທລະສັບກໍໄປປະຢູ່ພຸ້ນນະ. ໄປ ມັນເປັນຈັ່ງໃດ ຫຼືວ່າສະພາບບໍ່ດີບໍ່? ຈຶ່ງໄດ້ໄປໃໝ່. ເປັນໄດນາງ? ມັນເປັນຈັ່ງໃດເນາະ? ເປັນໄດ? ເພິ່ນກຳລັງຊອມເບິ່ງ ພີ່ນ້ອງເອີຍເນາະ ຈະເປັນແນວໃດ. ຖ້າວ່າສ່ຳລາຄາ ເພິ່ນວ່າ 250,000 ແລ້ວກະບ່າວແກ້ວອາດຈະແປງ ກາຍກວ່ານັ້ນກະບ່າວແກ້ວກໍບໍ່ມີເງິນຄື ພີ່ນ້ອງເອີຍເນາະ ກະຄືຊິບໍ່ໄດ້ແປງ ກະປະມານເປັນນຳກົ້ນສາກ ພີ່ນ້ອງເອີຍເນາະ ກົ້ນສາກ ເພາະວ່າບ່າວແກ້ວສາກບໍ່ເຂົ້າເລີຍ. Oppo A6 Pro ໂທລະສັບລຸ້ນຫຍັງອັນນີ້ຮະ? Redmi ກັບ iPhone. iPhone ອັນນີ້ Redmi ບໍ່? A5 ນີ້ເນາະ. Redmi. ມັນມີກັນສັ່ນນີ້ເນາະ. ແມ່ນ. ໂດຍ ເພິ່ນກຳລັງປ່ຽນມານະ. ໂດຍ ເພິ່ນກຳລັງຊອມ ພີ່ນ້ອງເອີຍເນາະ. ແຕ່ ຊິໄປນັ່ງຖ້າຢູ່ໃສບັດນີ້? ນັ່ງຖ້າ. ໂດຍ ໄປ. ນັ່ງຖ້າກ່ອນຈັກໜ້ອຍພີ່ນ້ອງເອີຍເນາະ. ຄັນວ່າຍັງດົນກະມີແຕ່ເຮົາຊິອອກໄປກິນເຂົ້າກ່ອນອ້າຍ ໄປກິນເຂົ້າແລ້ວຈຶ່ງມາເອົາ. ຄັນວ່າຍັງດົນກະອອກໄປກິນເຂົ້າກ່ອນກະໄດ້. ເຊໂນຝົນຕົກເດີພີ່ນ້ອງເດີ ຕົກສະເພາະມືດໆ ຄຶ້ມໆ ເນາະ ພໍດີຕົກ ຕົກຍັງບໍ່ແຮງພີ່ນ້ອງ. ໜ້າຈະແຮງໜ້ອຍໆ. ພໍດີຝົນຕົກ ໜ້າສົງສານເນາະ ເຂົາເຈົ້າແລ່ນລົດ ຕົກແຮງແລ້ວ. ນັ່ງໄປນັ່ງມາຢາກເຂົ້າເລີຍພີ່ນ້ອງ. ໂຕ ຈັກຊົ່ວໂມງແລ້ວມາຖ້ານີ້ກະ ເປັນຊົ່ວໂມງແລ້ວບໍ່? ຊົ່ວໂມງ 2 ຊົ່ວໂມງແລ້ວບໍ່ຈັກ ຍັງບໍ່ແລ້ວເທື່ອພີ່ນ້ອງເນາະ ຍັງຖ້າຢູ່. ລໍຖ້າອີກຈັກໜ້ອຍ ພາເພິ່ນມາແປງໂທລະສັບກ່ອນ. ຖ້າດົນແລ້ວ. ຢາກເຂົ້າແລ້ວບໍ່? ໂດຍ ແມ່ນແລ້ວ ຢາກເຂົ້າ. ຈັກຊິໄປກິນຢູ່ໃສ ຝົນກໍຕົກຢູ່ດີ. ວ່າຊິໄປຖ່າຍຄລິບນ້ອງສາຟ້າ ຄືຊິບໍ່ໄດ້ໄປເດ້ທຸກຄົນ ຝົນຕົກແລ້ວ. ໂອ້ ຢູ່ພຸ້ນມັນຝົນບໍ່ຕົກດອກ ບໍ່ຕົກ ພໍດີໄປມ່ວນ. ຢູ່ພຸ້ນບາງເທື່ອມັນແດດກໍມີເລີຍ. ໂອເຄ ມັນກໍບົດຢູ່ນີ້ຊື່ໆ ຈັກໜ້ອຍບໍ່ຕົກເລີຍ ລຸຍເລີຍເດ້ ເຮົາກໍໄດ້ພີ່ນ້ອງເອີຍ. ໂດຍ ພໍດີລະ ໄປຫານ້ອງສາຍຟ້າຢູ່ພຸ້ນ. ຈະຊິກິນເຂົ້າແບບໃດວະ? ບໍ່ ກິນເຂົ້າປຽກບໍ່? ໄດ້ບໍ່? ກະບໍ່ ມັນກະເທີນເລີຍ. ໂດຍ ເອົາໂທລະສັບກ່ອນແລ້ວກໍຈຶ່ງໄປ. ໂອເຄ ແລ້ວຊິເຂົ້າໄປຕະຫຼາດເຊໂນ ໄປຊື້ໝວກກັນນັອກພ້ອມພີ່ນ້ອງເນາະ ເພາະວ່າໝວກກັນນັອກບ່າວແກ້ວອັນນະ ແວ່ນມັນແຕກ ແລ້ວກໍເລີຍຖິ້ມ ແລ້ວຊິໄປຊື້ໃໝ່ເລີຍ. ເຊົາຕົກແລ້ວພີ່ນ້ອງເນາະ ເຊົາຕົກແລ້ວ. ໃຫ້ອ້າຍໃສ່ລົງ ເປັນແນວເລີ ເປັນແນວໃດນະ? ອັນນີ້ນະ ເຈາະມັນຫຼີກເບິດແລ້ວ. ຄັນເຈົ້າຊິປ່ຽນໂຕເກົ່າຢູ່ ມັນໃຊ້ບໍ່ດົນ ມັນສາກຊ້າ. ຄັນຊິປ່ຽນແຜງ ມັນຕ້ອງໄດ້ປ່ຽນແຜງໃໝ່ເລີຍ. ແຜງໃໝ່? ໂດຍ ແຜງໃໝ່ຕື່ມເງິນອີກ 100,000 ຈາກ 250,000 ເປັນ 350,000. 350,000 ແລ້ວບັດນີ້ ເພາະວ່າໂຕນີ້ມັນຫຼີກເບິດແລ້ວເດ້ນີ້. ໃສ່ໂຕໃດ? ໂດຍ ຈັບສາກມັນຫັ້ນ ມັນໄປໝົດແລ້ວ. ມັນສາກໄດ້ຢູ່ ແຕ່ມັນຊິບໍ່ເຂົ້າ. ມັນຕີງເນາະ ມັນຕີງ. ໂຕໃດໂຕໃໝ່ ປ່ຽນເປັນຊຸດເລີຍບໍ່? ໂດຍ ປ່ຽນເປັນຊຸດ. ໂດຍ ປ່ຽນເລີຍ ຈະເປັນ 250,000. ປ່ຽນເລີຍ. ປ່ຽນເລີຍບໍ່? ໂດຍ 350,000 ເນາະ. ໂດຍ ລາຄາແຮ່ງເພີ່ມຂຶ້ນ. ໂອ້ຍ ພີ່ນ້ອງເອີຍເນາະ ຈາກ 250,000 ເປັນ 350,000 ລະບາດນີ້. ເພິ່ນວ່າບ່ອນອັນກົ້ນສາກສຽບໄປແລ້ວມັນຕີງ ພີ່ນ້ອງເນາະ ມັນຂາດເບິດແລ້ວ. ຊື້ໜ່ວຍໃໝ່ຊະບໍ່? ໜ່ວຍນີ້ ພໍດີເລີຍເປີດຊ່ອງໃໝ່ເລີຍເນາະ. ເອີ ຄັກນັ້ນແຫຼະ. ແຕ່ລາຄາມັນ 2 ລ້ານປາຍ. ເຖິງວ່າຕົວນີ້ລ້ານປາຍ ລ້ານປາຍ. ໂດຍ ຕົວນີ້ຈັກເທົ່າໃດ? ພໍດີລໍຖ້າອີກຈັກໜ້ອຍ ພີ່ນ້ອງເອີຍເນາະ ແລ້ວເພິ່ນໃສ່ແລ້ວ ແລ້ວຊິອອກໄປເພິ່ນ. ດນີ້ ເປັນແນວເລີ? ແລ້ວ ແລ້ວ ສາຍກໍປົກກະຕິ. ປົກກະຕິແລ້ວບໍ່? ໂດຍ. ບໍ່ມີຮັບປະກັນບໍ່? ເຮົາບໍ່ໄດ້ຖາມລາວ. ໄປຖາມລາວກ່ອນ. ເຮົາມາຖາມລາວ. ໂດຍ ຕ້ອງມີຮັບປະກັນໄດ໋ ເພາະວ່າເສຍ. ພີ່ນ້ອງເອີຍເນາະ ເພິ່ນວ່າໃສ່ປົກກະຕິແລ້ວ ເພິ່ນໃສ່ຮູໃໝ່ ຫົວສາຍສາກໃໝ່. ເພິ່ນລອງສາກໃໝ່ເນາະ. ໂດຍ ເບິ່ງຫັ້ນນະ ລອງສາກກ່ອນຈັກໜ້ອຍກໍໄດ້. ລອງສາກ. ຈັກເປີເຊັນ? 16 ເພິ່ນສາກໃຫ້. ລອງສາກ. ພໍດີບໍ່ໄດ້ໃຊ້ງານເທົ່າໃດເກາະ 3-4 ມື້ນີ້ແຫຼະ ປະມານນັ້ນ ເພາະວ່າມັນສາກບໍ່ໄດ້. ຊື່ແກ້ວ. ບ້ານ ບ້ານນາລັກ. ເບີໂທເຈົ້າ. ເບີບໍ່? ໂດຍ. 9131 31 6231. ມື້ນີ້ວັນທີ 18. 18. ລຸ້ນໂທລະສັບ ລຸ້ນຈັກອີຫຍັງວະ? ປ່ຽນເປັນ S25 ບໍ່ແມ່ນ ລຸ້ນຫຍັງວະ ລືມແລ້ວເດ້. ເຈົ້າເຂົ້າໄປເບິ່ງໄດ້ບໍ່? ປ່ຽນກົດ. ຂໍລາຍເຊັນເຈົ້າເດີຊິ. ນີ້ວະ. ເວລາ ນະ ເລັບຍາວໂພດ ກົດບໍ່ໄດ້. ມີລະຫັດລັອກໜ້າຈໍໄວ້ໃດ? 1998. 998. ບໍ່ຮູ້ລຸ້ນໂທລະສັບເນາະ. ຊຳຊຸງ ຊິຂຽນແຕ່ວ່າຊຳຊຸງ. ໃບປະກັນ 15 ວັນ. 15 ວັນ ຄືນ້ອຍແທ້. ປົກກະຕິເດືອນໜຶ່ງ ໃສ່ QR ເລີຍ. ໂດຍ ຮັບປະກັນ 15 ວັນໜຶ່ງ 350,000. ໂອນຮຽບຮ້ອຍເນາະ. ສາກລອງດູ. ສາກລອງ. ເຂົ້າແລ້ວ. ຖືວ່າ ຊາດໄວ. ຄືຢູ່ ໂອເຄ ມີບັນຫາຊິມາຫາໃໝ່. ໂດຍ ໂດຍ ຂອບໃຈຫຼາຍເດີ. ໂດຍ. ໄປພີ່ນ້ອງເອີຍເນາະ ພໍດີໄປຫາກິນເຂົ້າກິນນ້ຳກ່ອນ. ດຽວເຮົາກໍຊິໄປຕໍ່ພຸ້ນແຫຼະ ໄປຊື້ໝວກກັນນັອກອີກ. ໄປ ໄປກິນເຂົ້ານຳກັນ. ໂທ້ ພີ່ນ້ອງເອີຍເນາະ ພໍດີເຊົາຕົກແລ້ວແດດອອກເລີຍບັດນີ້. ເອົາ ຊິໄດ້ເດີນທາງໄປຫາກິນເຂົ້າກ່ອນພີ່ນ້ອງເອີຍເນາະ ແລ້ວຊິໄປຊື້ໝວກກັນນັອກ ແລ້ວຊິພາອ້າຍສາຍລົມໄປຫານ້ອງສາຍຟ້າເລີຍພີ່ນ້ອງເອີຍເນາະ. ມື້ນີ້ມີໂອກາດໄດ້ໄປຫຼາຍເນາະ. ໂດຍ ໄປກ່ອນ ໂດຍ. ໄປພີ່ນ້ອງເອີຍເນາະ ພໍດີມາຮອດຮ້ານແລ້ວພີ່ນ້ອງເອີຍເນາະ. ບ່າວແກ້ວຊິໄປເລືອກເບິ່ງໝວກກັນນັອກສາກ່ອນພີ່ນ້ອງເອີຍເນາະ ໄປຊື້ໝວກກັນນັອກ. ປາດໂທ້ ລົດຄັກອີ່ຫຼີ ຫຼາຍເນາະ. ໃສ່ໂທລະສັບ. ສະບາຍດີເດີພີ່ນ້ອງເດີ ຮອດແລ້ວ. ຊື້ຫຍັງເກາະ? ຊື້ໝວກກັນນັອກບໍ? ແຈ້ງດີທຸກຄົນ. ພຸ້ນ ໝວກກັນນັອກບໍ່ອຶດ ເລືອກເອົາ. ມັກບໍ່? ສະບາຍດີເດີ ໂດຍ ຊິມາຊື້ໝວກກັນນັອກ. ມັກບໍ່? ລຸ້ນໃດ? ມັກສາຍໂຫດໆແບບນີ້ບໍ່? ມັກຢູ່ ຕົວນີ້ມັນຊິໜັກເດ້ເນາະ. ເອີ ໜັກຫຼາຍ. ເທົ່າໃດນີ້ລາຄາ? 500 ມັນຕົກເທົ່າໃດ? 500 300,000 ປາຍ. ຄືກັນ ຄືກັນ. ຕົວນີ້ກໍຄືດຽວກັນ ຄືດຽວເບິດ. ເອົາລົງມາເລີຍ. ຂຶ້ນເອົາດູ ເອີ ຂຶ້ນດູບ່າວແກ້ວ. ເບິ່ງ ໂອ້ ໄມ້ປິດເລີຍເນາະ ພີ່ນ້ອງເນາະ. ອຸ້ຍຢາ ຊິເອົາສີດຳນີ້ ງາມຢູ່ບໍ່? ບໍ່ມີຕົວສັ້ນໆບໍ່? ຄືດຽວເບິດບໍ່ແຖວນີ້ນະ? ຈຶບ ໂອ້ ເບົາຢູ່ເດ້ເນາະ. ລອງກ່ອນ. ຕົວນີ້ໂອກໍໄດ້ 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 ເອົາຕົວນີ້ໂອກໍໄດ້. ໂອເຄ ໄດ້ບໍ່? ໄດ້ຢູ່. ໂອ້ ຄັກຢູ່. ເອີ ຕົວນີ້ໂອມາອີກ ຍັງ ໂດຍ ໂດຍ ບໍ່ຕິດໄວ້ກໍໄດ້. ໂອເຄ ເອົາໃສ່ຖົງໄປເລີຍ. ບໍ່ຕ້ອງບໍ່? ໂດຍ ບໍ່ໄດ້ແຊບໍ່? ບໍ່ ມີຕົວເກົ່າຢູ່. ໄປພີ່ນ້ອງເນາະ ພໍດີໄປຈ່າຍເງິນເລີຍ. ເຫື່ອແຕກ ເຫື່ອແຕກ. ຂໍ QR ແດ່. ໂອນບໍ່ໄດ້ແລ້ວ ມັນບໍ່ມີອັນນະ ເບິ່ງ ເບິ່ງ. ມັນຄືຄ້າງວະ 300,000. ແລ້ວເດີ ຂອບໃຈເລີຍ. ພໍດີ 300,000 ກີບ ພີ່ນ້ອງເນາະ ໝວກກັນນັອກ. ໂອ້ ຖ້າມັນຄັກຢູ່ໄດ້ເບົາຢູ່ເລີຍ ຄັກຢູ່. ແສນ ລອງບໍ່? ໄປ ພໍດີໄປຫາກິນເຂົ້າແລ້ວບັດນີ້ພີ່ນ້ອງເນາະ. ພໍດີອ້າຍສາຍລົມເພິ່ນຢາກເຂົ້າແຮງ. ເບິ່ງນຳກັນບໍ່? ເບິ່ງຫຍັງ? ໂທລະສັບເດ້. ໂອ້ ເພື່ອນມາເລີຍເດ້. ໂດຍ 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 ພໍດີແຫຼະ ໂດຍ ນະ ໂດຍ ໂທລະສັບຢູ່ພຸ້ນນະ ມາແລ້ວຈຶ່ງໄປກິນເຂົ້າເນາະ. ແມ່ນ ໂດຍ ໄປ ໄປ ໄດ້ກໍໄດ້ບັດນີ້ເນາະ. ເອົາ ພໍ່ແມ່ພີ່ນ້ອງເນາະ ພໍດີມາຫາອ້າຍສາຍລົມພີ່ນ້ອງເນາະ. ພໍດີເພິ່ນຈັດປີ້ງໄກ່ ແລ້ວກະຕຳບັກຫຸ່ງແດ່ ແລ້ວເຂົ້າສອງຕິບ. ພໍດີມາກິນຢູ່ຮ້ານຕະຫຼາດປີ້ງໄກ່ເຊໂນ ຕະຫຼາດປີ້ງໄກ່ເຊໂນພີ່ນ້ອງເນາະ. ເອົາ ຈວດໆເລີຍໄດ້ອ້າຍ. ຈ້າ ຈວດໆ ເລີຍ ອ້າຍສາຍລົມຈັດການເລີຍ. ນີ້ນະ ໂອ້ ເຂົ້າໜຽວຄັກອີ່ຫຼີເນາະພີ່ນ້ອງເນາະ. ອ້າຍສາຍລົມລ້ຽງ ອ້າຍສາຍລົມລ້ຽງພີ່ນ້ອງເນາະ. ມາເລີຍ ມາລ້ຽງເອງ ລ້ຽງເອງເພິ່ນວ່າ. ເອົາ ພີ່ນ້ອງເອີຍເນາະ ຄລິບນີ້ກະບ່າວແກ້ວກໍມາປິດຢູ່ທີ່ຮ້ານປີ້ງໄກ່ເຊໂນ ພີ່ນ້ອງເອີຍເນາະ. ພໍດີກະຖ້າກິນຕຳບັກຫຸ່ງ ແລ້ວກະຊິກິນເຂົ້າຕໍ່ ພີ່ນ້ອງເອີຍເນາະ. ເອົາ ຄລິບນີ້ກະບ່າວແກ້ວກະຂໍຈົບກ່ອນເດີພີ່ນ້ອງເດີ. ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍ ໝົດສູ່ຜູ້ສູ່ຄົນ. ປີໃໝ່ປີນີ້ກະຢາກໃຫ້ທຸກຄົນເຮັງໆປັງໆເດີ ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປ. ໂດຍ ບາຍບາຍ.